ໃນວັນທີ 6 ມັງກອນນີ້, ໂຮງຮຽນທິດສະດີການເມືອງກອງທັບໄດ້ສ້າງຂະບວນການອອກແຮງງານລວມ ຕັດຫຍ້າ, ປັດກວາດ, ອະນາໄມຂອບເຂດຮັບຜິດຊອບຂອງຕົນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ທີ່ຈະໝູນວຽນມາເຖິງອີກວາລະໜຶ່ງ. ພາຍໃຕ້ການຊີ້ນຳນຳພາຂອງສະຫາຍພັນໂທ ວິໄຊ ໄຊສີເຟືອນ ກຳມະການຄະນະປະຈຳພັກ, ຫົວໜ້າຫ້ອງການເມືອງໂຮງຮຽນທິດສະດີການເມືອງກອງທັບ, ມີຄະນະພັກ, ຄະນະບັນຊາສີ່ຫ້ອງ, ສີ່ຄະນະວິຊາຄູ, ສອງກອງພັນນັກສຶກສາ ແລະ ພະນັກງານນັກຮົບທົ່ວໂຮງຮຽນທິດສະດີການເມືອງກອງທັບ ເຂົ້າຮ່ວມຢ່າງພ້ອມພຽງ. ອີງຕາມທິດຊີ້ນຳຂອງຄະນະປະຈຳພັກກະຊວງປ້ອງກັນປະເທດ ວ່າດ້ວຍການເພີ່ມທະວີປ້ອງກັນເວນຍາມ, ການນຳພາຊີ້ນຳຂະບວນການຮັກສາອະນາໄມ, ສ້າງຄວາມສະອາດຈົບງາມ, ປະດັບປະດາກົມກອງ, ຕິດປ້າຍຄຳຂວັນ ແລະ ຕິດທຸງຊາດທຸງພັກໃຫ້ໄດ້ຕາມຂັ້ນເທິງວາງອອກ. ໃນການຈັດຕັ້ງອອກແຮງງານລວມໃນຄັ້ງນີ້ ກໍເພື່ອເປັນການປັບປຸງຄ້າຍຄູໃຫ້ມີຄວາມສະອາດຈົບງາມ ແລະ ຍັງເປັນການສ້າງຂະບວນການ ເພື່ອຄຳນັບຮັບຕ້ອນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບ, ເປັນຕົ້ນແມ່ນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ທີ່ໃກ້ຈະໝູນວຽນມາເຖິງນີ້. ເວົ້າລວມ, ເວົ້າສະເພາະກໍຄືໂຮງຮຽນທິດສະດີການເມືອງກອງທັບໃຫ້ມີບັນຍາກາດຟົດຟື້ນ, ກວ້າງຂວາງໃນທົ່ວກົມກອງ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນ. ພ້ອມດຽວກັນນີ້ຍັງເປັນການສ້າງຄວາມສາມັກຄີພາຍໃນໜ່ວຍຊາວໜຸ່ມ, ໜ່ວຍສະຫະພັນແມ່ຍິງ ແລະ ພະນັກງານນັກຮົບທົ່ວໂຮງຮຽນທິດສະດີການເມືອງກອງທັບ ໃຫ້ມີຄວາມແໜ້ນແຟ້ນຂຶ້ນກວ່າເກົ່າ, ແນໃສ່ເຮັດສຳເລັດໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.